ຜູ້ຊົມທີ່ເຄົາລົບ, ຫຼັງຈາກສາຍການບິນມໍລະສຸມແອລາຍໄດ້ເປີດໂຕຢ່າງເປັນທາງການໃນວັນທີ 10 ທັນວາ 2019 ທີ່ຜ່ານມາ, ເຊິ່ງເປັນອີກໜຶ່ງສາຍການບິນນ້ອງໃໝ່ທີ່ຈະມາຕອບໂຈດໃນການບໍລິການຖ້ຽວບິນຕ່າງໆ. ເຊິ່ງສາຍການບິນດັ່ງກ່າວນີ້ເໝາະກັບບັນດາພໍ່ແມ່ປະຊາຊົນທີ່ຈະເດີນທາງໄປລ້ຽງງົວລ້ຽງຄວາຍຢູ່ຕາມບ້ານຕ່າງໆ, ເພາະສາຍການບິນດັ່ງກ່າວນີ້ເປັນສາຍການບິນທີ່ບໍ່ຈຳກັດນ້ຳໜັກ, ເພາະທ່ານນັ້ນສາມາດຂົນງົວຂົນຄວາຍຂອງທ່ານຂຶ້ນເທິງເຮືອບິນໄດ້. ທ່ານ ມາວິນາ ສີອັບປີ ປະທານສາຍການບິນມໍລະສຸມແອລາຍ ໄດ້ກ່າວຕໍ່ທີມຂ່າວຂອງພວກເຮົາວ່າ, ການເປີດໂຕສາຍການບິນມໍລະສຸມແອລາຍນີ້ ກໍເພື່ອເອົາໃຈສຳລັບຜູ້ທີ່ມັກຂົນເຄື່ອງຂຶ້ນເຮືອບິນຫຼາຍ, ເພາະທ່ານສາມາດຂົນເຄື່ອງຂຶ້ນໄດ້ເປັນເປົາ, ເປັນສອບ ຫຼື ເປັນໂຕນໄດ້. ນອກຈາກນີ້, ພວກເຮົາຍັງມີບ່ອນນັ່ງພິເສດໃຫ້ແກ່ຜູ້ເຖົ້າ ແລະ ເດັກນ້ອຍທີ່ບໍ່ມັກນັ່ງຕັ່ງ ຫຼື ນັ່ງດົນບໍ່ໄດ້. ທາງພະນັກງານຂອງພວກເຮົາກໍຍັງມີສາດປູໃຫ້ທ່ານໄດ້ນອນຢຽດແຂ້ງຢຽດຂາໄດ້ຢ່າງສະບາຍ, ພ້ອມກັບອາຫານຫວ່າງຊັ້ນເລີດທີ່ຜ່ານການທຳຄວາມສະອາດມາຢ່າງດີ, ນັ້ນກໍຄືໃນມະຂາມຂົ້ວ ເພື່ອທີ່ຈະມາເສີມສ້າງກ້າມເນື້ອຄາງກະໄຕຂອງທ່ານໄດ້ແຂງແຮງຂຶ້ນຕື່ມ, ແລ້ວທ່ານຈະຮູ້ສຶກອົບອຸ່ນປອດໄພ, ເພາະທ່ານຈະບໍ່ຕາຍດ່ຽວຢ່າງແນ່ນອນ. ພອນສິນ ສີຫາເຫດ ຖ່າຍພາບ, ມະຍຸມາຍ້ວຍ ລາຍງານ. ທ່ານຜູ້ຊົມທີ່ເຄົາລົບ, ທ່ານ ພັງພີນາ ສີອັບປີ ຍັງໄດ້ກ່າວຕໍ່ທີມຂ່າວຂອງເຮົາຕື່ມອີກວ່າ, ໃນວັນທີ 23 ຫາວັນທີ 27 ທັນວາ 2019 ນີ້, ເພິ່ນຈະໄດ້ມີການປິດບໍລິການຖ້ຽວບິນຊົ່ວຄາວ, ເນື່ອງຈາກວ່າທາງສາຍການບິນຈະໄດ້ຂົນທັບພະນັກງານໄປຊື້ສິນຄ້າໄອທີຫຼຸດລາຄາ ພ້ອມກັບຂອງແຈກຂອງແຖມຢ່າງຫຼວງຫຼາຍ ຢູ່ທີ່ຮ້ານແອດໄວບຸນຍົງຄອມ ສາຂາແຂວງຄຳມ່ວນ ແລະ ສາຂາແຂວງສະຫວັນນະເຂດ, ເນື່ອງຈາກວ່າທາງຮ້ານຂອງເພິ່ນໄດ້ຈັດໂປຣໂມຊັນເປັນການສົ່ງທ້າຍປີເກົ່າຕ້ອນຮັບປີໃໝ່ທັງສອງສາຂາດ້ວຍກັນ. ສະບາຍດີ.